ກະຊື້ໄປໃຫ້ນ້ອງອີ ພີ່ນ້ອງເອີຍເນາະ ນ້ອງອີ. ພຸ້ນແຫຼະ ມື້ນີ້ກະບໍ່ຮູ້ວ່າຊິໄປຮອດໄປເຖິງບໍ່ ຫຼືວ່າຈັ່ງໃດ ເພາະວ່າເວລາມັນກະຈັກໂມງແລ້ວ? 15 ໃກ້ຊິເຂົ້າ 16 ແລ້ວ 16 ໂມງກະ 4 ໂມງເນາະ. ບໍ່ທັນດອກເນາະ ບໍ່ທັນກະ 4 ໂມງເນາະ. ໄປນະໄດ້ ແຕ່ວ່າໄປຮອດແລ້ວ ຮອດແລ້ວກະມັນຈະມືດຊີ້ນະເນາະ. ຢ້ານໄດ້ຂ້ອຍ ເຂົ້າໄປອີກບໍ່ຈິດ? ຮະ? ເຂົ້າໄປອີກ ໂອເຄ. ວິທີເອົາຂຶ້ນບໍ່ໄປຊີ້ນະ? ເດີໆໆ ຈັບນີ້ເລີຍນີ້ ໝວຍມັນຫະ ເອີ. ໂອ້ ຄືສະບາຍແທ້. ໂອເຄ ເປັນຄົນແຂງແຮງ. ເອີ ເລຍໆໆ ໃສ່ ໂອ້ ໂອເຄ ປາດໂທ້ ຍັງສອງຕຽງ ຜິດຫວັງ ເກືອບຜິດຫວັງເລີຍ. ຕັ້ງເດີ ຕັ້ງເດີ ໝວດນີ້ ຕົວນີ້ນະ ເອີ ເຂົ້າໄດ້ ເຈົ້າເອົາຝາອອກກ່ອນ. ຮະ? ມາທາງນີ້ແຫຼະ. ເອີ ອັນນີ້ແມ່ເຮືອນເນາະ. ເອີ ນີ້ນະ ເຮົາຕ້ອງແບ່ງເຄິ່ງກັນນີ້ ແບ່ງເຄິ່ງກັນ ປາຈິດ ນີ້ໆ ແບ່ງເອົາ ແບ່ງຄົນລະເຄິ່ງນີ້. ເອົາ ເຈົ້າດຶງຍາວໄປໂລດນີ້ ດຶງຍາວ ບໍ່ ດຶງໄປ ດຶງໄປ ດຶງໃຫ້ມັນສຸດຍາວໂລດ. ໂອເຄ ເອີ ດຶງໄປ ເອີ ໃຫ້ມັນໄດ້ສຸດຍາວໆ ລັອກໄວ້ບາດນີ້ ເອີ ລັອກໄວ້ຊີ້ນີ້ ເອີ ມັດພີ້ກ່ອນ ເຮົາຈັ່ງມັດພຸ້ນ ເອີ ເພາະວ່າເຮົາແບ່ງເຄິ່ງກັນເດ້. ຊິໄປມັດໂຕນັ້ນ ມັນຊິໄປຢູ່ມັດ ນີ້ ເຈົ້າດຶງໄປບາດນີ້ ນີ້ມັນກໍແໜ້ນແຫຼະ ໂອເຄ ຮຽບຮ້ອຍເນາະ. ນີ້ ບໍ່ໄຫຼເນາະ ໄດ້ ບໍ່ໄຫຼແລ້ວ. ມັນແໜ້ນເລີຍ ເຫັນບໍ່ ອ້າຍນະວັດ ອັນລົດຈັກນະ ໂອ້ ແໜ້ນຕຶງ. ເຈົ້ານະມັດວິທີໃດ? ໜຶ່ງ ສອງ ສາມ ສີ່ ຫ້າ ຫົກ ແມ່ນບໍ່ບັດນີ້? ເອີ ໂອ້ ພໍດີ 600,000 ເນາະແມ່. ໂດຍ ແມ່ນແຫຼະເນາະ. ນຳມາກ່ອນເດີ ຂອບໃຈຫຼາຍໆ. ເອົາ ພີ່ນ້ອງເອີຍເນາະ ຕອນນີ້ກະຢູ່ໃນເມືອງ ພີ່ນ້ອງເອີຍ ຢູ່ໃນເມືອງ ຢູ່ຕົວເມືອງສະຫວັນນະເຂດເດີ ພີ່ນ້ອງເດີເນາະ. ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍ. ພົບພໍ້ກັບຊ່ອງບ່າວແສນຄືເກົ່າເນາະ. ສະບາຍດີເດີບ່າວຈິດເດີ ບ່າວຈິດ ບ່າວຄຳ. ໂດຍ ໂດຍ ເອົາໃຫ້ບ່າວຄຳເປັນຕາກ້ອງ ພີ່ນ້ອງເອີຍເນາະ. ຮະ ຢູ່ບໍ່? ສະບາຍດີແມ່. ກຳລັງວ່າຊິຫາມຂຶ້ນເລີຍໆ ກີ້ນີ້ນະ. ຫາມຂຶ້ນແລ້ວກໍເມືອເລີຍບັດນີ້. ໂດຍ ສະບາຍດີເດີແມ່ເດີ ສະບາຍດີ. ໂດຍ ສະບາຍດີ. ໂດຍ ຕົວນັ້ນເດ້ຊະ ຕົວແມ່ນນະ. ເອີ ບ່າວຄຳ 460,000 ບ່າວຈິດ ແມ່ນນີ້ໆ ຕົວນ້ອຍ ຕົວນ້ອຍອັນນີ້ຮະ ຕົວນ້ອຍອັນນີ້ຮະ 210,000 210,000 220,000 ອໍ 220,000 ຊື້ເມືອໃຫ້ອັນແມ່ນຸນເຮັດວາງອັນນັ້ນນະ. ເອີ ເຂົາຖ້າບໍ່? ຂ້ອຍກໍຊິເອົາເດ້. ອ່ານະ ເຂົາກໍຢາກໄດ້ ເອີ 200,000 ຊະ ເຕັມເລີຍ ມັນເຕັມເລີຍຂ້ອຍຕິບາດນີ້. ຖ້າ 200,000 ໄດ້ບໍ່ນີ້? 210,000. ປ້າ ຖືວ່າໂຊກດີຢູ່ໄດ໋ມື້ນີ້ ໂຊກດີຢູ່ວ່າ ຖືວ່າບໍ່ຊິດຽ ເຂົາເອົາໄປກິນນີ້ໄດ້ຫ້າ ຮະ ໄປຫ້າໜ່ວຍເລີຍ. ປໍໂຕ ນີ້ກໍຈະເອົາໄປສອງໜ່ວຍບາດນີ້ ເບິດເລີຍບາດນີ້. ເອົາໄປ ຂາຍ 300,000 ໄດ້ ຮະ 300,000 300,000 ແລ້ວບໍ່ນີ້ນະ? ເອີ ສາມ ຂຶ້ນແລ້ວເນາະ ແຕ່ກີ້ 280,000 ເນາະ. ເຂົາເອົາໄປກິນນີ້ໂລດ ບັດສອງ. ເອີ ຂາຍດີເນາະແມ່ເນາະ. ຄັນວ່າລູກເຮັດມາສົ່ງໃຫ້ກໍຊິເອົາຢູ່ບໍ່ນີ້? ໂອ້ຍ ເອົາແຫຼະ. ບໍ່ຄັບ ເຈົ້າໄດ້ວຽກແລ້ວ ເຈົ້າເຮັດໂຕະນີ້ມາສົ່ງໃຫ້ເພິ່ນນີ້. ເປັນໂຕະໄດ້ຕຽງ. ເອີ ຕຽງ ຕຽງ. ອັນນີ້ຕຽງ. ຄັນເອົາໂຕນີ້ ຄັນເອົາໂຕນີ້ຊິຫຼຸດໃຫ້ບໍ່ນີ້? ລາຄາດຽວ ລາຄາບໍ່ໄດ້ເນາະ ລາຄາດຽວກັນ ລາຄາມັນເປັນແບບນີ້ ລາຄາແບບນີ້ເນາະ 300,000 ແລ້ວບັດນີ້ພີ່ນ້ອງເອີຍເນາະ 300,000 ເອົາ ພີ່ນ້ອງເອີຍເນາະ ສຳລັບທ່ານໃດທີ່ວ່າຜູ້ໃຫຍ່ທີ່ວ່າເພິ່ນຝາກເງິນມາຊື້ຕຽງຄືຫຍັງຈັ່ງຊີ້ນະ ບາງທ່ານເພິ່ນຍັງບໍ່ຮູ້ວ່າລາຄາມັນຂຶ້ນເນາະ 300,000 ແລ້ວບັດນີ້ພີ່ນ້ອງເອີຍເນາະ 300,000 ແລ້ວຂຶ້ນ ແຕ່ກ່ອນເຮົາເຄີຍຊື້ນະ 280,000 ແຕ່ຫຼັກໆອີກແຫຼະຄື 210,000 ຕະກີ້ເນາະ 210,000 ເທົ່າໃດກໍຕະກີ້ບໍ່ 220,000 ຕະກີ້ນະ ຕະກີ້ 2024 2025 ບໍ່ໄດ້ປີກາຍນີ້ ດຽວນີ້ນະມັນ 300,000 ແລ້ວດຽວນີ້ 300,000 ຂຶ້ນອີກ ແມ່ນໆໆ 280,000 ຂຶ້ນອີກ 20,000 ໂດຍ ໂດຍ ໄປຊະ ເອົາຂຶ້ນລົດເນາະ ໄດ້ບໍ່ ຂຶ້ນ ໂດຍ ໂດຍ ດຽວລູກຊິຍໍຂຶ້ນກໍໄດ້ແມ່ ເບິ່ງກ່ອນແມ່ ດຽວໄປແປງລົດກ່ອນ. ຊີວິດຢູ່ ມື້ນີ້ ເມື່ອວານນີ້ຂ້ອຍເກືອບຂາດໄດ້ບໍ່ຄັບ ວານນີ້ ເກືອບຂາດໄປສອງກິ່ງເລີຍວານນີ້ນະ ໂອ້ຍ ວ່າ ໂພດວ່າ ສານນີ້ເອົາລົງກ່ອນ. ເຊືອກເຮົາກໍມີ ຄືວ່າໜັກນະ ໄປ ໜຶ່ງ ສອງ ສາມ ບໍ່ຮູ້ບໍ່ນີ້ເນາະ ຢ້ານໄດ້ຂ້ອຍ ເອົາເຂົ້າໄປອີກ ບໍ່ຈິດ ເຂົ້າໄປອີກ ໂອເຄ. ວິທີເອົາຂຶ້ນບໍ່ໄປຊີ້ນະ ເດີໆໆ ຈັບນີ້ເລີຍນີ້ ໝາຍມັນຫະ ໂອ້ ຄືສະບາຍແທ້ ໂອເຄ ຄົນແຂງແຮງ ເລື່ອໆໆ ໃສ່ ໃສ່ ໂອ້ ໂອເຄ ປາດໂທ້ ຍັງສອງຕຽງພໍດີເລີຍນີ້ ໂອ້ຍ ກໍເຮົາກໍຈະມາ ສາມ ງາມ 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 ພໍໄດ້ນັ່ງຢູ່ເດ້ ຕຽງນີ້ກໍ ຕໍ່ກັນໃຫຍ່ ຕໍ່ກັນສອງອັນ ໂອ້ຍ ສະນັ້ນມາເສຍຖ້ຽວເນາະ ໃຫ້ມັນຜິດຫວັງ ເກືອບຜິດຫວັງເລີຍ ຜິດຫວັງເນາະ ຕ້ອງຂຶ້ນເທິງຜູ້ໜຶ່ງ ເອົາ ຂຶ້ນກ່ອນໄໝ? ຮະ? ຂຶ້ນກ່ອນໄດ້ບໍ່? ອໍ ໄປວ່າໄກ່ຂຶ້ນກ່ອນບໍ່? ຂຶ້ນກ່ອນໄປ ຂຶ້ນໂລດ ຂຶ້ນໂລດ ໄປຍົກສອງຄົນ ເອົາຊິບໍ່ນີ້ ຕັ້ງໄວ້ເລີຍ ໂອ້ ມາ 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 ຕັ້ງເດີ ຕັ້ງເດີ ໝວດນີ້ ຕົວນີ້ນະ ເຂົ້າໄດ້ ເຈົ້າເອົາຂາອອກກ່ອນ ມັນຊິໜີບຂາ ແຕ່ວ່າບໍ່ຈິດ ບໍ່ ຂ້າມໄປກໍໄດ້ ຊີ້ກໍໄດ້ ໂອເຄ ມັນກໍແບບນີ້ແຫຼະ ມັນກໍກວດ ມັນຍັງກັນຕົວນີ້ເດ້ ເອົາໃສ່ໃຫ້ມັນຖືກກັນ ລົງເລີຍໃຈ ບໍ່ ເອົາເຂົ້າເດ້ ມັນຄຸ້ງເລີຍໄດ້ໄໝ? ຄຸ້ງແລ້ວ ໄດ້ບໍ່? ໄປຍໍພີ້ກໍໄດ້ ໂອເຄ ໂອ້ ໄປ ໄດ້ແລ້ວ ເຮົາມັດເອົາ ໄດ້ເອົາໂຕະບໍ່? ໄດ້ເອົາໂຕະບໍ່? ໂຕະບໍ່ໄດ້ເອົາແມ່ ເຕັມເນາະ ເອົາໄປໄກບໍ່? ເຕັມ ກະພຸ້ນແຫຼະ ໂຮງຮຽນ ທາງດີ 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 ນີ້ ເອົາເຊືອກນີ້ມັດກໍໄດ້ນີ້ ມາ ມາ ມີເຊືອກແລ້ວມັດ ມັນພໍກັນຢູ່ບໍ່ລະ? ໄດ້ຢູ່ ສອງຍ່ານໄດ້ຢູ່ ໄປ ດຽວລອງມັດເບິ່ງກ່ອນກໍໄດ້ ລອງມັດເບິ່ງ ບໍ່ພໍກໍເອົາອີກ ເຮົາຕ້ອງມັດທາງພຸ້ນແລ້ວເນາະ ທາງນີ້ແຫຼະ ອັນນີ້ເດ້ເນາະ ເຮົາຕ້ອງແບ່ງເຄິ່ງກັນນີ້ ແບ່ງເຄິ່ງກັນ ປາຈິດ ນີ້ ແບ່ງເອົາ ແບ່ງຄົນລະເຄິ່ງນີ້ ເອົາ ເຈົ້າດຶງຍາວໄປໂລດນີ້ ດຶງຍາວ ບໍ່ ດຶງໄປ ດຶງໄປ ດຶງໃຫ້ມັນຊົນຍາວໂລດ ໂອເຄ ດຶງໄປ ໃຫ້ມັນໄດ້ຊົນຍາວໆ ລັອກໄວ້ບັດນີ້ ລັອກໄວ້ຊີ້ນີ້ ມັດພີ້ກ່ອນນະ ເຮົາຈັ່ງມັດພຸ້ນ ເພາະວ່າເຮົາແບ່ງເຄິ່ງກັນເດ້ ຊິໄປມັດຕົວນັ້ນ ມັນຊິໄປຢູ່ມັດ ນີ້ ເຈົ້າດຶງໄວ້ບັດນີ້ ນີ້ມັນກໍແໜ້ນແຫຼະ ໂອເຄ ຮຽບຮ້ອຍແລ້ວເນາະ ນີ້ ບໍ່ໄຫຼເນາະ ໄດ້ ບໍ່ໄຫຼແລ້ວ ມັນແໜ້ນເລີຍ ເຫັນບໍ່ ອ້າຍລະວັດອັນລົດຈັກນະ. ໂອ້ ແໜ້ນຕຶງ. ເຈົ້າລະມັດວິທີໃດ? ກ່ຽວຫຼາຍບໍ່ຈັກໂລດເນາະ. ແທ້ຄືບໍ່ຕຶງນີ້ບໍ່ຈິດ. ດຶງວ່າບໍ່ກ່ຽວໄດ້ຕົວນີ້ນະ. ຮະ? ຫວາ? ເຮົາຍັງບໍ່ໄດ້ດຶງຕົວນັ້ນ. ບໍ່ກ່ຽວ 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 ບໍ່ກ່ຽວຕິ. ກ່ຽວກັນ ຂ້ອຍມັດຄົນອ່ານໄດ້ນະ. ເອີ ຂ້ອຍມັດໃສ່ເສົາ. ມັນສາດເດີ ເອົາຂຶ້ນໄປ ສາດ. ອໍ ສາດນີ້ບໍ່? ເອົາໄວ້ໃນ ເອົາໃນມັນ. ເອີ ຕຶງໆ ໂອເຄ ເພາະວ່າຂ້ອຍລັອກໄວ້ແລ້ວທາງນີ້ນະ ບໍ່ຕ້ອງຫ່ວງ. ພໍເນາະ. ເອີ ມັນແໜ້ນໆ ແລ້ວ. ບໍ່ແນ່ກໍຫາໄມ້ມາກິ້ວໂລດ. ແໜ້ນແລ້ວ. ເຫັນບໍ່ຕຽງ. ເອີ ບໍ່ຕຽງເພິ່ນລົງຂຶ້ນມາແລ້ວບໍ່? ເຮົາໄປໃຕ້ ແຕ່ກ່ອນແລ້ວລາວມາຊື້ດູ. ເຮົາໄປ ງາມແທ້ ງາມ ຢູ່ຊົນນະບົດ. ໂອ້ ລາວໄປໄກບໍ່? ເຮົາໄປໃຕ້ພຸ້ນຕອນນີ້. ມັນບໍ່ໄດ້ຢູ່ເຂດນີ້ບໍ່? ໜຶ່ງ ສອງ ສາມ ສີ່ ຫ້າ ຫົກ. ແໜ້ນບໍ່ບັດນີ້? ຮະ? ໂອ້ ໄປເດ້ບັດນີ້. ໂອ້ຍ ບໍ່ໄປດອກ. ແໜ້ນບໍ່? ເອີ ແໜ້ນບໍ່? ໂອ້ຍ ແໜ້ນປານຫຍັງ ເຊືອກອັນນີ້ຊ້ຳໃຫ້ເຫຼືອເນາະ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ພໍດີ 600,000 ເນາະແມ່. ໂດຍ. ແມ່ນແຫຼະເນາະ. ນັບເບິ່ງກ່ອນເດີ. ຂອບໃຈຫຼາຍໆ ເດີນທາງປອດໄພ. ໂດຍ ນັບເບິ່ງອີກກ່ອນກໍໄດ້ເດີ ຢ່າວ່ານັບບໍ່ຖືກ. ໂອ້ຍ. ເອົາ ຈະມານີ້. ຄັກໆໆ ໃຈ ຄົບບໍ່? ຄົບ ຂອບໃຈຫຼາຍໆ ເອີ ໂອເຄ ແລະ ຂອບໃຈແມ່. ບາຍບາຍ ບາຍບາຍ. ໂຊກດີເດີ ເດີນທາງປອດໄພ. ໂດຍແມ່ ໂດຍ ໂດຍ ໄດ້ບໍ່ແຊນ? ໂອ້ຍ ໂອ້ຍ ມັດອີກກໍໄດ້. ຄືວ່າດຶງຄັກຢູ່ນະກີ້ນີ້. ຮະ? ຄືວ່າດຶງຄັກຢູ່ຊີ້ດອກ. ບໍ່ໄດ້ ເບິ່ງຂ້ອຍຊິມັດໃໝ່. ບໍ່ຜ່ານ ບໍ່ຜ່ານ. ຍັງບໍ່ຜ່ານຢູ່ເນາະ ຍັງບໍ່ຜ່ານຢູ່ບໍ່? ບໍ່ຜ່ານ ບໍ່ຜ່ານ ມັດໄປຊິ. ໂອ້ຍ ບໍ່ຜ່ານ ມັດໄປຊິດາ. ເອີ ເອົາມາເບິ່ງ ແນວຜ່ານເອົາ. ເອີ ເອີ ຍັງບໍ່ຜ່ານຊັ້ນນີ້ນະ. ບໍ່ຜ່ານຢູ່ເນາະ. ເອີ ອຶບ ເອີ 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 ເຫັນບໍ່? ຜ່ານໄດ້ບໍ່ຊິເອົາຊິເດີ. ເຮັດແບບນີ້ບໍ່? ຮະ? ເຈົ້າເຮັດແບບນີ້ບໍ່? ເອົາໃຫ້ມັນດຶງກັນເນາະ. ວ່າຄັກດີໆ ເນາະ ເພິ່ນວ່າຍັງບໍ່ຄັກຢູ່. ໄດ້ເນາະ ດຽວມັນເຫ່ຍເດ້ເນາະ. ໂອ້ ບໍ່ໄດ້ເດ້ເນາະ ດຽວມີເງິນຊື້ແທນພຸ້ນເດ້. ແພງແລ້ວບັດນີ້ເນາະ ແພງແລ້ວ 6-7 ແສນແລ້ວພີ່ນ້ອງເອີຍເນາະ. ນີ້ ເຫັນວ່າຈະຕັດເຊືອກກໍໄດ້ ໄປແກ້ກໍໄດ້. ມັນຄືເຊືອກຟາງນີ້ຕິ? ຮະ? ມັນຄືເຊືອກຟາງນີ້ເນາະ. ໂອ້ເນາະ ໄປພາເວລາແກ້ອັນນັ້ນເລີຍບໍ່? ຕັດເລີຍ ຕັດເລີຍບໍ່? ຄັກແລ້ວບັດນີ້ເນາະ. ຄັກບໍ່? ຄັກບໍ່? ຍັງບໍ່ຄັກອີກຢູ່ນີ້. ວ່າດອກ ຍັງບໍ່ຄັກຢູ່ບໍ່ເນາະ. ບໍ່ເພິ່ນເລິກຕິບໍ່? ໄປດອກເນາະ. ເອົາໄວ້ແໜ້ນໆ ເດີນະ. ວ່າຂາຍດີໂຕຫຼັງລາວກໍໄດ້ເນາະ. ແມ່ນ. ບັດແກ້ຍາກເດ້ນີ້. ແກ້ຍາກເດ້. ແກ້ນະ. ເອົາໃຫ້ຂຶ້ນລວມໄວ້ບັດນີ້. ເຮົາຍັງລັອກບໍ່ເປັນນີ້. ມັດ ຕົວ ມັດຫຼາຍຍັກເນາະ. ແລ້ວກໍມາຕົວນີ້ ກ່ຽວໃສ່ຕົວນັ້ນ. ນີ້ໆໆ ຈັກໄດ້ ຈັກໄດ້. ຈັກໄດ້ບໍ່? ໂອ້ຍ ຮູ້ໄດ້ ຮູ້ໄດ້. ປັດຄືວ່າມັນເອົາ ມັນເອົາແລ້ວນະ ແກ້ມັນຈັກຫຍັງ ດູຕົວບໍ່ໄດ້. ເອົາ ມັນຫຼາຍຂອດເດ້. ນີ້ມັນກໍຫຼາຍ ເຮົາໄມ່ເຄີຍເປັນຈັ່ງນີ້ນະ. ມັນແກ້ເດ້ ແກ້ເດ້. ເອົາຂ້າງໃນຕິບໍ່ ໄດ້ ໄດ້ນີ້ກະ ຢູ່ແລ້ວນະ ຢູ່ແລ້ວ. ມັນດຶງໄປດຶງມາເນາະ. ໄດ້ບໍ່ບັດນີ້? ໄດ້ບໍ່ບັດນີ້? ໂອເຄເນາະ. ໂອ້ ແໜ້ນບັດນີ້ ຄືເກົ່າ. ບໍ່ມາໄດ້ ບໍ່ມາ ແຍ່ງກໍໄດ້ເນາະ. ໄປ ມາດຶງມັນ ແໜ້ນໆໆໆ ບັດນີ້ ໂທ້ ພີ່ນ້ອງເອີຍ ໂຕອັນນີ້ກະ ຕັ້ງຕຽງເນາະ ຕຽງນີ້ກະຊື້ໄປໃຫ້ນ້ອງອີ ພີ່ນ້ອງເອີຍເນາະ ນ້ອງອີ ພຸ້ນແຫຼະ ມື້ນີ້ກະບໍ່ຮູ້ວ່າຊິໄປຮອດໄປເຖິງບໍ່ ຫຼືວ່າຈັ່ງໃດ ເພາະວ່າເວລາມັນກະຈັກໂມງແລ້ວ? 15 ໃກ້ຊິເຂົ້າ 16 ແລ້ວ 16 ໂມງກະ 4 ໂມງເນາະ. ບໍ່ທັນແລ້ວເນາະ ບໍ່ທັນ ມັນ 4 ໂມງເນາະ. ໄປນະໄດ້ ແຕ່ວ່າບັດຮອດແລ້ວ ຮອດແລ້ວກະມັນຈະມືດຊີ້ນະ ກະຄືກະຊື້ມາໄວ້ຊີ້ນະ ແຕ່ວ່າໄປພ້າວມາພ້າວເນາະ. ມື້ອື່ນເຮົາກະອັນນັ້ນເລີຍ ມື້ອື່ນກະແມ່ນຕື່ນມາແລ້ວກະແມ່ນໄປເລີຍຊີ້ນະ ມັນກະໄວເນາະ ເຮົາກະບໍ່ໄດ້ລົງມາຊື້ ເພາະວ່າມັນຢູ່ຄົນລະທາງເດ້ພີ່ນ້ອງເອີຍເນາະ. ມັນຢູ່ຄົນລະທາງ ຄືອັນນີ້ເຮົາ ມັນຢູ່ສະຫວັນພີ້ ເຮົາກໍຕ້ອງໄດ້ມາຊື້ອີກເທື່ອໜຶ່ງຊີ້ນະ. ແມ່ນໆ. ອັນນີ້ເຮົາກໍບໍ່ໄດ້ມາຊື້ ມີແຕ່ວ່າແບບຕື່ນເຊົ້າມາແລ້ວກໍແບບອັນນັ້ນເລີຍ ໝອກລົງໄດ້ບໍ່ເນາະ? ບໍ່ລົງ ບໍ່ໜັກບໍ່ຊ່ຳນີ້? ບໍ່ໜັກດອກ. ເຖິງວ່າເນາະ ຕົວນີ້ກໍອີງຕາມຄົນແພງ ຄັນວ່າແພງລົດກໍເອົາລົງ. ປາໂທ້ ໄຫວບໍ່ເຮີ້ຍ? ຮະ? ຂຶ້ນເອົາລົງເລີຍ. ບໍ່ ມັນກໍບໍ່ເປັນຫຍັງເນາະ ມັນຊິເປັນຫຍັງ ມັນກໍບໍ່ໄດ້ໜັກເນາະ. ມັນກໍບໍ່ໄດ້ໜັກປານໃດ ເກີນໄປເນາະເອີຍ ໄດ້ຢູ່ດອກເນາະ. ມັນກໍລົງກໍຊິເອົາລົງຊອຍເນາະ. ໄປຊະ ມີແຕ່ວ່າປະໄວ້ຊີ້ແຫຼະພີ່ນ້ອງ ມື້ເຊົ້າກໍແມ່ນຕື່ນມາແລ້ວແມ່ນໄປພຸ້ນເລີຍຊີ້ນະ ໄປແຕ່ເຊົ້າເອົາ. ເຊົ້າ ໄປແຕ່ເຊົ້າເນາະ ເພາະວ່າກໍຊິມີເສື້ອຜ້າແດ່ ເອີຍ ເສື້ອສອງໂຕແຫຼະ ໄປຊື້ໄປເພິ່ນນະ ກັບໃນຜັກແດ່ມື້ນະ ໃນຜັກພ້ອມ ໃນຜັກພ້ອມ ຊື້ໄປໃຫ້ເພິ່ນພີ່ນ້ອງເອີຍ ໄປເນາະ. ໄປ ໄປເນາະ ເພິ່ນກໍຈ່າຍໄປຮຽບຮ້ອຍແລ້ວ. ທິໂທ ອໍ ມອງຕົງໄຟແດງພີ່ນ້ອງເອີຍ ຢູ່ຕົງໄຟແດງຄັກແນ່ເລີຍ. ອັນນີ້ເອີ້ນຫຼັກຫຍັງກໍວະ ຫຼັກນີ້ ຮະ ບໍ່ຈິດ ຫຼັກຫຍັງວະຢູ່ນີ້? ເຮີ້ຍ ບໍ່ແມ່ນເດ້ ຫຼັກ 16 ຄືຫຍັງໄປພຸ້ນໃດ. ຫຼັກ 16 ຄືຫຍັງໄປພຸ້ນແຫຼະພີ່ນ້ອງເອີຍ. ມາ ເຮົາມາແຕ່ທາງນັ້ນໄດ້ກິນນີ້ເນາະ. ເອີ ນອນຄັກກະດີ ດົງແລ້ວບາດນີ້ ດົງແລ້ວ. ເອົາ ເຂົ້າມາທາງໃດວະ? ເປັນຫຍັງນະ? ລົດນີ້ບໍ່? ເອີ ລົດອີຫຍັງວະ? ໃຫຍ່ແທ້ ລົດຫຍັງນີ້? ໄປ ໄປເລີຍນະ ເອົາດຽວເລີຍເນາະ ອອກເມືອເລີຍແມ່ນບໍ່? ເອົາ ໄປອີກ ຢ່າໄປອີກພໍ່ໃຫຍ່ ບໍ່ໄດ້ ແຕ່ເຮົາດຽວຊິໄດ້ຢູ່ກິນເນາະ. ແມ່ນ ພຸ້ນລົດຍັງບໍ່ທັນມາອີກຕິ ລົດມາອັ່ງຫຼາຍຢູ່ນີ້ ໄຟແດງຊ້ຳ. ບໍ່ໄດ້ດອກ ບໍ່ໄດ້ຊ້ຳ ບໍ່ທັນ ໄຟແດງຊ້ຳ. ໄປແລ້ວ ລົດໄປແລ້ວ ໄປແລ້ວ ໄຟແດງ ໄຟແດງ. ທັນບໍ່? ໄປ ທາງໃດຊິມາບໍ່ນີ້? ຄ່ອຍໆໄປ ຄ່ອຍໆໄປ ມັນຍັງບໍ່ທັນມາເດ້ ທາງຍັງບໍ່ມີລົດເນາະ. ເຮົາກໍສ່ຽງໄປເລີຍ. ໂອເຄ ທີ່ຖະໜົນກະ ຖະໜົນທາງກະລົດຫຼາຍແດ່ພີ່ນ້ອງເອີຍ. 4 ໂມງ 4 ໂມງເນາະ ແມ່ນຢູ່ 4 ໂມງຕົງ ເພາະວ່າເຮົາເດີນທາງໄປພຸ້ນກະຊິຢູ່ປະມານຊົ່ວໂມງປາຍ ເກືອບ 2 ຊົ່ວໂມງພຸ້ນແຫຼະ ແມ່ນ ໄປຮອດນະ ບໍ່ໄດ້ຮອດໄວປານໃດເດ້. ເກືອບໄປຮອດຕິ ໂອ້ຍ ຄ່ຳແລ້ວເຈົ້າ ບໍ່ໄດ້ເນາະ ບໍ່ໄດ້ ບໍ່ໄດ້. ເອີ ບໍ່ ເຮົາກໍແວະໄປທາງອື່ນເດ້ ເພາະວ່າຄັນເຮົາໄປບັດ ມັນ ຖ່າຍງານອີກເນາະ. ອໍ ມັນກໍບໍ່ທັນບາດນີ້ ມີກໍເອົາໄວ້ເປັນມື້ໃໝ່ເນາະ ວ່າຊີ້ເນາະ. ມື້ອື່ນຈະໄປທາງໃດມື້ອື່ນນີ້? ມື້ອື່ນນະ. ໂດຍ ເບິ່ງຕາມສະພາບການມັນຫັ້ນແຫຼະ ຄັນໄປນຳກັນກໍໄປ ຍັງມັນເວົ້າເນາະ. ເບິ່ງໜ້າວຽກກ່ອນ ແມ່ນ ວ່າເປັນຈັ່ງໃດ. ແມ່ນ ຄັນໄປກໍຊິໄດ້ຂີ່ຄົນລະຄັນຫັ້ນນະ. ອໍ ເພາະວ່າເຮົາຊິໄດ້ໄປເອົາໝູ່ຕອນແລງຫັ້ນນະ. ໂອ້ ຕອນແລງເຈົ້າໄປເອົາໝູ່ບໍ່? ແມ່ນ. ໂອ້ຍ ບໍ່ເປັນຫຍັງເນາະ. ເພາະວ່າບ່າວສາລີກໍບໍ່ໄດ້ມາເນາະ ແມ່ນບໍ່? ບ່າວສາລີລາວກໍບໍ່ໄດ້ນະ ບ່າວສາລີລາວກໍບໍ່ໄດ້ໄປ. ໂອ້ ໄດ້ ໄດ້ ມື້ອື່ນພຸ້ນແຫຼະ. ບໍ່ຍາກດອກ ຄັນມານັ້ນກໍໄປນຳກັນແຫຼະ ແຕ່ວ່າຄົນລະຄັນກໍໄດ້. ເປັນຫຍັງດອກ ເຮົາກໍມີທາງແຍກກັນເດ້. ແມ່ນໆໆ ແລ້ວກໍເອົາລົງຊ່ວຍກັນພີ່ນ້ອງເອີຍ ບໍ່ຍາກດອກ. ຊື້ຕຽງຄືຫຍັງແຫຼະໄປເພິ່ນ ພີ່ນ້ອງເອີຍ. ບໍ່ໄດ້ນັ່ງເນາະ ບໍ່ໄດ້ມີໝ່ອງນັ່ງໃດຫາໄປ. ບໍ່ ມີໝ່ອງນັ່ງຕິ ມີໝ່ອງນັ່ງ ນັ່ງພື້ນນັ້ນແຫຼະ. ມີຕຽງມີຫຍັງກໍຊິໂອເຄລະບາດນີ້. ໂອ້ ແລະງົບນຳບ່າວແສນກໍຊື້ຕຽງ ຊື້ໃນຜັກໃນໝີ່ໄປໃຫ້ ຄືຊິຄົບແລ້ວແຫຼະບາດນີ້ເນາະ. ເນາະ ງົບກໍຄືຊິພໍດີເລີຍບໍ່ຈັກ. ຊື້ເບິ່ງອີກກ່ອນພີ່ນ້ອງເອີຍເນາະ ໜ້າຈະປະມານນີ້ແຫຼະ ຊື້ອີກຮອບນີ້ຖືວ່າແມ່ນເບິດບາດນີ້. ທາງແມ່ຍາຕາເພິ່ນຝາກມາ ທາງບ່າວແສນກໍເລີຍຊື້ເປັນຕອນເປັນຕອນໄປໃຫ້ຊີ້ນະ. ທີລະຢ່າງໄປໃຫ້ ຮອບກ່ອນນັ້ນກໍເຂົ້າໄປເບື້ອງຕົ້ນມື້ນັ້ນກໍ ໂອ້ ເສື້ອຜ້າຮອບນັ້ນກໍຖືວ່າຊຸດລະແສນປາຍພຸ້ນເດ້ ຊຸດທີ່ວ່າບ່າວແສນຊື້ໄປມື້ນັ້ນນະ. ອໍ ຊຸດເດັກນ້ອຍກໍແພງກັນກັບຜູ້ໃຫຍ່ໃດ ສ່ຳກັນລາຄາ ແພງໆ ລາຄາອັນດຽວກັນເລີຍ. ຊຸດເດັກນ້ອຍເອົາໄປມາແພງໆກວ່າ. ຊຸດເດັກນ້ອຍນະ ລາຄາແສນປາຍ ແສນປາຍ ຊຸດລະແສນປາຍ. ມື້ນັ້ນນະເບິດ 800,000 ປາຍບໍ່ ອັນ ຊັວຊື້ເສື້ອຜ້າ ຊື້ເກີບອີກແດ່. ຮອດໄດໂນເສົາ ມາສະຫວັນນະເຂດ ຕ້ອງເຈີກັບໄດໂນເສົາ ພີ່ນ້ອງ. ວົງວຽນໄດໂນເສົາ ພີ່ນ້ອງເອີຍ ຮອດຕະຫຼາດຫຼັກ 8 ແລ້ວ. ຕະຫຼາດຊິວອວຍນະກັບ ພີ່ນ້ອງເອີຍ. ພໍດີແລ້ວ ເພື່ອເຮົາເມືອຮອດຊະນູກໍຄ່ຳເດ້ 5 ໂມງ ພໍດີເນາະ 5 ໂມງກໍຄ່ຳແລ້ວມື້ນີ້ກະ. ແມ່ນ ເພື່ອກັບຮອດບ້ານກໍຄ່ຳແລ້ວ ເພື່ອຮອດຊະນູກໍຄ່ຳເນາະ. ແມ່ນ ພໍດີເລີຍພີ່ນ້ອງເອີຍ. ໂອ້ຍ ເນາະ ກໍຖືວ່າບໍ່ພ້າວບໍ່ພັງຫັ້ນນະເນາະ ວ່າຊີ້ເນາະ. ແມ່ນໆ ໄປແບບ ກໍບໍ່ຟ້າວເຮົາ ເພາະວ່າເຮົາໄປຄ່ຳບັດຟ້າວຈັກກໍໄດ້ຢູ່. ໂອ້ ແລ່ນລົດໄວພ້ອມ. ບໍ່ທັນແລ້ວພີ່ນ້ອງເອີຍ. ຕອນແລກຄິດວ່າຊິໄປມື້ນີ້ແຫຼະ ແຕ່ວ່າຊິໄປໃຫ້ໄດ້ວ່າມື້ນີ້ວ່າ ບໍ່ໄດ້ເນາະ. ອອກມາແຕ່ບ້ານນັ້ນ ສີຟ້ານັ້ນກໍມາຄ່ຳ ເຄິ່ງມື້ແລ້ວເຮົາມາຮອດກັນເນາະ. ແມ່ນ ໄປຊະພີ່ນ້ອງເອີຍ ມີແຕ່ທາງບ່າວແສນຈະຂໍຕົວຈົບຄລິບໄວ້ສ່ຳນີ້ກ່ອນເນາະ. ຖ່າຍບັນຍາກາດຕອນຊື້ຕຽງໃຫ້ພີ່ນ້ອງເບິ່ງນຳກັນເນາະ. ແຕ່ວ່າທ່ານໃດເພິ່ນມີແຜນວ່າຢາກຊື້ຕຽງໄປໃຫ້ຜູ້ນັ້ນ ຊື້ຕຽງໄປໃຫ້ຜູ້ນີ້ເນາະ ກະລາຄົມລາຄາກະປະມານນີ້ແຫຼະພີ່ນ້ອງເອີຍເນາະ. 600,000 ເອີຍ ອັນ 300,000 ເນາະ. 300,000 300,000 ພີ່ນ້ອງເອີຍ. ໂອເຄ ໂອ້ ລົດຫຼາຍ ຕະຫຼາດຫຼັກ 8 300,000 ສອງໜ່ວຍກໍ 600,000 ສອງໜ່ວຍກໍເກືອບ 1,000 ບາດເນາະ. ແມ່ນ ໂອ້ ບາດໂລດແຫຼະ ເພາະວ່າ 1,000 ມັນກໍ 600,700 680,000 ໂລດແຫຼະເນາະ. ຮອດບໍ່ດຽວນີ້? ແມ່ນ ປະມານນີ້ແຫຼະ ປະມານນີ້ເນາະ. ປະມານນີ້ແຫຼະ ວ່າຊິໄດ້ ເປັນຫຍັງ ໂອເຄ ເຮົາກໍຍັງບໍ່ໄປຂຶ້ນຮອດພັນນະ ໄປ 900 900 ປາຍ 900 ນະ. 900 ໂລດແຫຼະເນາະ. 900 ບາດ ປະມານນັ້ນແຫຼະພີ່ນ້ອງ. ເອົາ ລ່ຳລາໄປກ່ອນ ດຽວຊິແວະມິນິມາດກ່ອນ ຊື້ທິດຊູ່ກ່ອນ ເປັນຫວັດພີ່ນ້ອງ. ໂອ້ຍ ລຳບາກເນາະ. ເອົາ ລ່ຳລາໄປກ່ອນເດີພີ່ນ້ອງເດີ ຢູ່ດີມີແຮງເບິດສູ່ຜູ້ສູ່ຄົນ. ເອົາ ລະໂບກຫຍັງຫັ້ນນະ? ໂອ້ ຝຣັ່ງ ຕ່າງປະເທດ. ໂອ້ ລະໂບກລົດ ລາວຊິໄປໃສເນາະ? ເຮົາບໍ່ກ້າຮັບເດ້ ເຮົາເວົ້າບໍ່ເປັນນະ ເນາະ. ຄັນເວົ້າພາສາເປັນກໍໄຄຢູ່ເດນີ້ນະ ປົກກະຕິດີແລ້ວ. ແຕ່ວ່າເພິ່ນຊິໄປເຊໂນບໍ່ຈັກ ນັ້ນແຫຼະເນາະ. ເຮົາບໍ່ຮູ້ພາສາເພິ່ນພີ່ນ້ອງເອີຍ ຂໍອະໄພນຳຫຼາຍໆ. ມີລົດສາຍທາງຢູ່ດອກເນາະ. ມີ ມີ ມີ. ໂດຍ ໄປລ່ຳລາໄປກ່ອນ ພີ່ນ້ອງ ຢູ່ດີມີແຮງເບິດສູ່ຄູ່ສູ່ຄົນເດີ. ໂອ້ຍ ພີ່ນ້ອງເອີຍ. ໂດຍ ສະບາຍດີເດີ ສະບາຍດີ ພີ່ນ້ອງເອີຍ.